ມາຮອດເຮືອນແລ້ວ ບາດຮອດເຮືອນງາມແລ້ວ. ອ້າວ ລົງມາ ໄຂຫົວແບບໃດອັນນີ້? ຈັກນຳບັກກະເພງ ເພງ ໄຂໄວ້ເຂົ້າບໍ່ໄດ້ແລ້ວເນາະ. ໄຂບໍ່ໃຫ້ປ້າແກ້ວ ມັນເຫັນໝູ່ເດ້ຊະ ເຫັນໝູ່ແລ້ວນັ້ນແລ້ວບໍ່? ໂອ້ຍ ອ້າວ ແມ່ຕູ້ປັນ ມາຂົນເຄື່ອງຊ່ຽວໆນະກວ່າ. ໂອ້ຍ ຂະນ້ອຍກໍບໍ່ຮູ້ຈັກແລ້ວຍ່າ. ປ້າໂທ້ ຍ່າປຸ້ງຫຼາຍຢູ່ເນາະບັດນີ້ ຢູ່. ເອົາ ເອີຍ ສະບາຍດີ ຍັງຢູ່ດີມີແຮງເບິດທຸກຄົນ. ເອົາ ມາຂົນເຄື່ອງຊ່ຽວໆແດ່ນີ້ ຊ່ຽວມາເຮືອນໃໝ່ນີ້. ໂດຍ ຂະນ້ອຍມາຕ້ອນຮັບຊ່ຽວດຽວນີ້ນັ້ນ. ຢ່າລືມກົດຕິດຕາມເພື່ອເປັນກຳລັງໃຈໃຫ້ຜົມດ້ວຍນະຄັບທຸກຄົນ. ຂອບຄຸນມາກໆ ຄັບ. ເອົາ ພີ່ນ້ອງເອີຍ ໂດຍ ເປີດພາບຂຶ້ນກັນເນາະ ພາແມ່ຕູ້ແກ້ວມາເອົາເຄື່ອງຢູ່ຖຽງລາວ ພີ່ນ້ອງເອີຍ ຢູ່ຖຽງລາວມາອາໄສນີ້ ເຮົາຊິໄປສົ່ງລາວຢູ່ເຮືອນເນາະ ກໍຄືອີ່ຕົນລາວຫັ້ນລະ ລາວມາຢູ່ໝົ່ນປ່າໝົ່ນດອນໃນນີ້ ກໍເລີຍມາຮັບລາວມາຢູ່ເຮືອນຢູ່ຊານເນາະ ບ່າວຈ່ອຍ. ແມ່ນແລ້ວ ໃຫ້ລາວມາຢູ່ເຮືອນ ຕົນລາວເນາະ. ນີ້ ລາວມາເຝົ້າສວນອ້ອຍບໍ່? ແມ່ນ ມາຫາກິນເນາະ ບໍ່ແມ່ນມາເຝົ້າສວນອ້ອຍ. ນີ້ເດ້ ໂອ້ ລົງມາໄດ້ນີ້ ເປີດທ້າຍແລ້ວຂົນກົ້ນລົງເດີ ປ້າແກ້ວເດີ ນີ້. ລົງບໍ່ໄດ້. ເອີ ເຈົ້າຢ່ອນແຂ້ງລົງເລີຍ. ກະທິງນະມັນໂດດໄດ້. ເອີ ເອົາແລ້ວນະ ເມື່ອກີ້ ມັນເໝັນຍ່ຽວຫັ້ນ. ນີ້ເດ້ ບ່ອນປ້າແກ້ວຢູ່ບໍ່ນີ້ ປ້າແກ້ວ? ໂດຍ. ເອີ ມີຫຍັງກໍຂົນມາໃສ່ລົດເດີ ແນວຊິເອົາເດີ. ດຽວເອົາໄປໂລດ. ຫ່ວງວິທະຍຸນີ້ບໍ່? ວິທະຍຸກັນເນາະ ເບິ່ງ ມັນບໍ່ແມ່ນອັນນັ້ນ ເຄື່ອງເຂົາບໍ່ຈັກອັນນີ້. ເບິ່ງເດີ. ເຄື່ອງເກົ່າແຕ່ພຸ້ນນະ ອັນບັກຕິ່ງ ບໍ່ເອົາແຄ່ປາແດກປະໄວ້ຊະ ສົ່ງປາກະທິງ ເຄື່ອງນ້ອຍໆ ເຄື່ອງມັນກໍໄດ້. ເອົາເມືອນຳ. ເອົາເມືອນຳບໍ່ທິງ? ໄດ້ເສື້ອໂຕເບິດແລ້ວທິງ. ເບິດລະ. ໂຕເຫຼືອງນີ້ກໍ ເອົາເດີ. ມັນ ມັນອັນໃດ? ມາຢູ່ກັບຄົນກັບຫຼານ. ດຽວເອົາທີ່ອັນນີ້ ໃສ່ຕິບເຂົ້າລູກ. ເກ້ຢູ່ລົດນີ້. ເອີ ບໍ່ໄດ້ເຮັດຫຍັງ ເບິ່ງກິນນ້ຳກ່ອນບາດນີ້. ເອົາແລ້ວອັນນັ້ນ ນ້ຳອັນນັ້ນເຈົ້າ. ອຸ້ຍ ເອົາເລີຍເດ້. ໂອ້ ໄດ້ຫຼາຍສອບເຕີບເນາະທິງ. ເບິ່ງ ດຽວ ບໍ່ໄດ້ບອກເຈົ້າຂອງຖຽງເພິ່ນບໍ່? ອັນ ຈັກແລ້ວ. ບໍ່ໄດ້ ເຂົາບໍ່ຊິຊົນນຳພຽງ. ເຂົາບໍ່ຊົນນຳບໍ່? ໂອ້ຍ ລູກຂ້ອຍມັນໄປເຮັດວຽກສາມສີ່ມື້ແລ້ວມັນມາ. ບາງບາດກໍບໍ່ໄດ້ຮອດສາມສີ່ມື້. ອໍ ເພິ່ນບໍ່ໄດ້ສົນ ນອນກໍນອນ ບໍ່ ເພິ່ນມາຂໍຢູ່ຊື່ໆ ຫາຢູ່ຫາກິນ. ເອີ ເຂົາບໍ່ໄດ້ວົນໃດ. ເອົາມຸ້ງໄປເມືອກາງ. ເອົາແມ່ໝູ ແລ້ວ ລົງໄປ ເອົາແລ້ວ ເຂົາຈະຕໍ່ ຈະຕໍ່ອີກຕິດໃຫ້ວ່າ ເອົ້າ ຮ້ອນນຳ ຢູ່ເຮັດແນວນັ້ນ ນອນນອກມັນຮ້ອນ. ໂອ້ ເຈົ້ານ້ຽນມະເຂືອກິນພ້ອມບໍ່ເວັນນີ້ນະ? ຂ້ອຍຕຳໄວ້ໃຫ້ລູກຂ້ອຍ. ຊິແມ່ນບໍ່ທັນໄດ້ກິນບໍ່? ກິນ ມັນກິນໜ້ອຍໜຶ່ງ ດຽວຈະໄປເຮັດວຽກ. ຂ້ອຍກໍເອົາໄປເຮືອນອີເຄນເດ້ເຄິ່ງໜຶ່ງ. ຫາອີກຄົນໜຶ່ງ ອັນນີ້ ອັນນີ້ ດີໃຈຢູ່ບໍ່ ປ້າແກ້ວ ເພິ່ນໃຫ້ເມືອຢູ່ ເພິ່ນຊິຊື້ ດີໃຈແລ້ວເນາະ ຂ້ອຍກໍເມື່ອຍທຸກ ເບິ່ງມື້ໃດໂດນໜ້າໄຄໜ້ານຸ່ມ ຂ້ອຍເມື່ອຍ ຂ້ອຍກໍໄດ້. ດຽວອອກມາເລີຍແມ່ເອີ້ນ. ໂຍ ຄັນບໍ່ມີແນວກິນກໍອອກມາຄືເກົ່າແລ້ວເນາະ. ຍາມມັນບໍ່ມີເນາະ. ເຫັນລົດຂ້ອຍມາ ກາຍມາໃນໜ້າຮ້ານ ຄິດຢູ່ບໍ່ວ່າເປັນລົດຂ້ອຍນະ? ຂ້ອຍບໍ່ໄດ້ ບໍ່ໄດ້ສັງເກດເບິ່ງ. ຂ້ອຍຈື່ແຕ່ລົດບ່າວອັນລາວ ສີດຳບໍ່? ໂດຍ ກໍຂ້ອຍຈື່ປ້າຍມັນ ຕີນສີແດງເດ້ ລົດແມ່ບໍ່ຮູ້ຕິ ຕີນສີແດງ. ເອົາ ໃຜຊິຮູ້ເນາະ ຕາມືນຕິ. ບໍ່ດອກ ໃຜຊິເວົ້າແບບນັ້ນ ກໍລຳເນາະ. ແບບນັ້ນ ໃຜຊິເວົ້າໃນຕູ້ແບບນັ້ນນະ. ເດ້ ພິງເອົາໃນລົດມຶງເວົ້າກໍໄດ້. ເອົາເດີ ແມ່ນຫຍັງແນວຊິໄດ້ມາເອົານະ. ຄວາມ ພິງເສື້ອໂຕນີ້ອະ ຄວາມລົດມາຮອດນີ້. ນີ້ ເອົາລົດທາງໃດເຂົາໂຈນເພື່ອນ ເນາະ ບ່າວຈ່ອຍ. ບໍ່ມີລົດມາ ເຫງົາ ບາດນັ້ນກະດຽວມາຫາກິນເທື່ອໜ້າເທື່ອໃນ ມາໂຕສອງໂຕກະພໍ. ອັນນີ້ 10 ປາຍແລ້ວເນາະ ເຂົ້າມາ ເຈົ້າຍ່າງໄປພຸ້ນເມືອພຸ້ນ ຍ່າງຫັ້ນແລ້ວ ຄັນມາເດ້ຊະ ຄັນປ້າລັດດົງ ມານີ້ລັດມານີ້ ລັດໄກຄືກັນ ແຕ່ວ່າອາຍຄົນ ຄັນຊິໄປກະຕາດທາງນັ້ນ ລັດປ່າມັນໄກແລ້ວວ່າ. ອັນນີ້ເຮັດອັນນັ້ນແລ້ວຫັ້ນ ໄປ ຂຶ້ນ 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 ແນວນັ້ນແຫຼະທິງ ເອົາມາໃຫ້ກະທິງຈ້ຳ ຜ້າເບິດແລ້ວກໍໄດ້ ເບິດແລ້ວບໍ່ຂອງເຈົ້ານະ? ເບິດແລ້ວບັດນີ້ ມາຮັບເອົາຮອດຖຽງເລີຍເນາະ. ເພິ່ນຢູ່ເນາະ ພີ່ນ້ອງເອີຍ ສີ ນຳໄປກີ້ອັນນີ້ກໍໄດ້. ເອົາ ໂອເຄ ຈັບມັນໝັ້ນເດີ ບາດນີ້ຊິຖອຍລົດກ່ອນ. ນັ່ງດີໆເດີຫຳເອີຍ ເອົາມາໄປທາງໃໝ່ ໄປ ບ່າວຈ່ອຍເຮົາກໍໄດ້ຂຶ້ນລົດ ເມືອຮອດເຮືອນຊິຖ່າຍໃຫ້ເບິ່ງອີກເດີພີ່ນ້ອງ. ເຮົາຊິຕັ້ງໃຈຂັບລົດກ່ອນກັບບ່າວຈ່ອຍ Channel ເນາະ ບ່າວຈ່ອຍ. ແມ່ນແລ້ວ. ໂອເຄພີ່ນ້ອງເອີຍ ຂັບລົດກ່ອນເດີບາດນີ້. ຮອດເຮືອນແລ້ວບາດ ຮອດເຮືອນງາມແລ້ວ. ລົງມາ ໄຂຫົວແບບໃດອັນນີ້? ຈັກນຳບັກກະທິງ ທິງ ໄຂໄວ້ເຂົ້າກໍໄດ້ແລ້ວເນາະ. ໄຂບໍ່ໃຫ້ປ້າແກ້ວ ມັນເຫັນໝູເດ້ຊະ ເຫັນໝູແລ້ວນັ້ນແລ້ວບໍ່? ໂອ້ຍ ອ້າວ ແມ່ຕູ້ປັນ ມາຂົນເຄື່ອງຊ່ຽວໆນະກວ່າ. ໂອ້ຍ ຂະນ້ອຍກໍບໍ່ຮູ້ຈັກແລ້ວຍ່າ. ປ້າໂຕ ຫຍ້າປຸ້ງຫຼາຍດີເນາະບັດນີ້. ຢູ່ ເອົາ ເອີຍ ສະບາຍດີ. ຢູ່ດີມີແຮງເບິດທຸກຄົນ. ເອົາ ມາຂົນເຄື່ອງຊ່ຽວໆແດ່ນີ້ ສ່ຽວມາເຮືອນໃໝ່ນີ້. ໂດຍ ຂະນ້ອຍມາຕ້ອນຮັບສ່ຽວດຽວນີ້ນັ້ນ. ວ້າເຕີ ຊາດເປັນຫຍັງຈັ່ງຫຍຸ້ງປ້າແກ້ວນະ? ອ້າວ ມັນລົມເດ້ຊະ ມັນລົມກໍແນວນີ້ແຫຼະ. ລົມພັດ ຄົນບໍ່ຢູ່ ລົມພັດ ຂ້ອຍຢູ່ ຂ້ອຍເຮັດແປງເລື້ອຍໆ ປັດເລື້ອຍ ໆ. ຄົນບໍ່ຢູ່ມັນແບບນັ້ນແຫຼະ. ບໍ່ ຄົນຢູ່ມັນກໍເປັນແປງ. ເອົາຂຶ້ນເທື່ອລະໜ້ອຍກ່ອນ ດຽວກໍຕົກບັນໄດນຳ ບໍ່ໄດ້ເກັບຂອງ ວ່າຊິກິ້ງລົງ ບັນໄດ. ແມ່ຕູ້ປັນລາວກໍໃຈດີອີ່ຫຼີ ມາຮອດແລ້ວມາຂົນເຄື່ອງຊ່ອຍສ່ຽວເລີຍເນາະ. ໂດຍ ມາຊ່ອຍກັນເລີຍເນາະ. ເຮັດແນວໃດບໍ່ຊ່ອຍ ແພງແທ້ສ່ຽວ. ບໍ່ເຫັນສ່ຽວນີ້ຄິດຮອດບໍ່? ໂດຍ. ນີ້ຂ້ອຍຢ້ານອັນໃບນີ້ແຫຼະ ມາເຮືອນປ້າແກ້ວນະ. ຢ້ານພຽງ ຢ່າເອົາມາໄວ້ຄັນໄດ. ບູຊາຫວ່ານກັນກອກ ອັນນີ້ໄດ໋ ໄປເບິດແລ້ວ. ໂອ້ ເຈົ້າວ່າແມ່ນກຽງ ຂ້ອຍບໍ່ໄດ້ຫົດນ້ຳ. ມັນລະເຫ່ຍບໍ່? ລົມພັດຫຍຸ້ງເບິດເນາະ. ພັດມັນຫັ້ນນະ. ເອົ້າ ບໍ່ໄດ້ຕອກເຫຼັກວ່າຊະ. ຊຸມເຈົ້າຕອກຢູ່ ແຕ່ມັນເລີກ. ໂອ້ ມັນຂາດເນາະ. ຕັດເອົາແຄ່ນັ້ນແຫຼະ. ມີແຕ່ເຮັດໃຫ້ມັນແບບ ນັ້ນມາ ແກ້ວມັນ ເປັນໃດ ຄິດຮອດສ່ຽວຢູ່ບໍ່? ສ່ຽວອັນບໍ່ຢູ່ນຳນະ. ຄິດຮອດຫັ້ນແລ້ວ. ຮະ? ຄິດຮອດຫັ້ນແຫຼະ. ເອງກໍຕັ້ງແຕ່ເມືອໄປຫາໜໍ່ໄມ້ ບໍ່ໄດ້ຢູ່ເອງກໍໄດ້. ບໍ່ ໂອ້ຍ ຫາໜໍ່ໄມ້ຂາຍ ເມື່ອຍ. ໂຢ້ ມັນກໍເມື່ອຍຢູ່ຫັ້ນແຫຼະ ສ່ຽວເອີຍ. ມີແຕ່ຍ່າງກັບຍ່າງເລີຍ. ເຕັງບໍ່ແມ່ນວ່າເວົ້າຄູ່ໃສ່ໂຕດອກ ສ່ຽວເອີຍ. ເຕັງບໍ່ໄດ້ໄປຫາພຽງ ເຕັງກໍຍັງເທື່ອມີແຕ່ໜຶ້ງເຂົ້າໃຫ້ຜົວກິນຊື່ໆ. ເອີຍ ເມື່ອຍບໍ່ເຈົ້າກໍໄດ້? ຄືບໍ່ເຫັນຢູ່ເຮືອນຫຼາຍມື້ແລ້ວ ຂ້ອຍມາເຈົ້າກໍໄດ້. ໂຢ້ ຂະນ້ອຍອັນເຂົ້າໄປເບິ່ງເຂົາຜູ້ໂຊຫັ້ນແລ້ວ ບັກຫຼໍ່ໂຊ. ໂອ້ຍ ໜໍ່ໄມ້ໄລ່ ໂຕໄປຫາໜໍ່ໄມ້ນີ້ນະ ສ່ຽວ ມື້ນີ້ນັ້ນ. ໄດ້ໜໍ່ໄມ້ສາມຖົງໜຶ່ງ. ເອີ ຖົງໜຶ່ງໄປແກງກິນເຮັດອີເຄນເດ້ຊະ. ຂ້ອຍຊື້ແລ້ວໄດ໋ໜໍ່ໄມ້ອັນນີ້ນະ. ໜໍ່ໄມ້ເພິ່ນຊື້ ຊ້ຳແບບໄປເກັບຫົວມັນໄກ້. ແມ່ນ ໃສ່ເອົາ. ແມ່ນ ກູບໍ່ຖຽງມຶງດອກສ່ຽວ ສຸຂະພາບມຶງນັ້ນ ກູຮູ້ຈັກສ່ຽວເອີຍ. ສ່ຳໃດ ໃຜຫານໄປ ເກັບອັນນີ້ກໍ ໄປຜູ້ດຽວອີກ. ເອີ ດອນຫໍໄປເລີຍ. ປ້າ ຈະແມ່ນໄດ້ອັນນີ້ກໍໄດ້. ຕາຍ ສ່ຳໃດ ອັນບໍ່ບອດ ອັນຂະນ້ອຍຂໍແດ່ຖົງໜຶ່ງ ພໍໄດ້ເມືອແກງ ໜໍ່ໄມ້ນີ້. ໂດຍ. ເວົ້າເອົາໄດ້ນະ. ບໍ່ ເອົາໂລດແລ້ວ. ເວົ້າໄປຊື່ໆໄດ້ບໍ່ບອດເດ້. ບໍ່ ເອົາໂລດ. ບໍ່ ຂະນ້ອຍເວົ້າໄປຊື່ ໆ. ຫຍອກ ມັນກໍເຮັດ ຂະນ້ອຍຫຍອກຊື່ໆ ຍາຍ. ບໍ່ຫຍອກໃດ໋ ຄັນບໍ່ມີແນວກິນເອົາໂລດໄດ໋. ຂະນ້ອຍກໍມີ ປ້າແກ້ວເດ້ ເຈົ້າຊິກິນກັບຫຍັງ ຊະ ມະແລງກໍບໍ່ມີ ເອົາໄວ້ແກງເລີຍຫະ. ບໍ່ ຂ້ອຍກິນລະເວັນນີ້. ຂ້ອຍຊື້ໃຫ້ເຈົ້າ. ຂ້ອຍກິນລະເວັນນີ້ ກິນຫຼາຍ. ຊື້ຂອງຜູ້ໃດບໍ່ນີ້? ຊື້ຂອງປ້າແກ້ວ. ຂ້ອຍຄັນອັນນີ້ ໄວ້ຕ້ອງກິນເອງ ເວລາມັນບໍ່ມີນະ ປ້າແກ້ວ ຕ້ອງກິນ. ດຽວຄັນວ່າບໍ່ມີ ຂ້ອຍກໍຊື້ໄວ້ໃຫ້ແຫຼະ ເອົາໄວ້ຕົ້ມເດີ. ເຈົ້າຊື້ກໍຊິໃຫ້ຂ້ອຍ ຂ້ອຍຊື້ໃຫ້ເຈົ້າຖົງໜຶ່ງ ຊື້ໃຫ້ແມ່ຕູ້ປັນຖົງໜຶ່ງ. ໂອ້ຍ ຂະນ້ອຍບໍ່ໄດ້ເອົາເດີ. ເອົາຜູ້ລະຖົງເລີຍ. ບໍ່ ຂະນ້ອຍບໍ່ເອົາ. ແບ່ງກັນເນາະ. ຄັນຂະນ້ອຍຢາກ ຂະນ້ອຍກໍໃຫ້ຜົວຂະນ້ອຍໄປຫາກໍໄດ້ຢູ່ ຍາຍ. ໃກ້ໆໜຶ່ງ ຄືຂໍໃສ່ກິນນີ້. ເອົາ ຂໍກໍຂໍພະໂລຍາແລ້ວ. ຂໍຫຍອກຊື່ໆ ຍາ. ເພິ່ນຂໍຫຍອກ. ຂະນ້ອຍພໍໄດ້ກິນຢູ່. ວ່າເພິ່ນໄປຫາ ບັດໃດໃຫ້ເປັນກະສອບໃຫຍ່ພຸ້ນ ໜຶ້ງເບິດຄືນ. ແນວລົດຖີບເດ້ ສາຍແນວ. ຂະນ້ອຍເວົ້າຫຍອກຊື່ໆໄດ໋ ຍາເອີຍ ຢ່າເຂົ້າໃຈຜິດເດີ. ໂອ້ ຂະນ້ອຍນັ້ນ ແລ່ນຊິປາດຊິປວດ. ຄັນບໍ່ເຫັນບ່າວບອດ ນ້ອງແຕ ບ່າວບອດມາບໍ່ລະ? ມາແລ້ວ ເຈົ້າບໍ່ຢູ່ເຮືອນ ເຂົາເວົ້າ. ເຈົ້າບໍ່ຢູ່ເຮືອນ ເຂົາເຈົ້າເວົ້ານະ. ເອີ ຂ້ອຍກໍຖາມຫາຢູ່ ແມ່ຕູ້ປັນໄປໃສ ວ່າຄືບໍ່ເຫັນຢູ່ເຮືອນ. ຂະນ້ອຍໄປເບິ່ງອັນເຂົາໂຊ ໄປແລ້ວກໍເມື່ອຍແລ້ວໂຕເອງ. ໄຂເຂົາເບິ່ງໃນໄດ້ບໍ່ ປ້າແກ້ວ? ໄຜ? ເບິ່ງຫວ່າງມີດເຈົ້າຫັ້ນນະ. ຊິເປັນຫຍັງ? ໃສ່ແກງ ເຂົາວ່າເຮັດຫຍັງເອົາ? ອ້າວ ມີດລາວສະລາບຢູ່ເນາະ. ເຈົ້າລັອກທາງໃດ? ເຈົ້າລັອກທາງໃນເຮືອນໄຟບໍ່? ຂ້ອຍໃສ່ກະແຈເຮືອນໄຟ ແຕ່ຢູ່ພີ້ລະລັອກກ່ອນ. ຢູ່ພີ້ລະໃສ່ກ່ອນ. ເອົາ ເລື່ອງຫາກະແຈ. ອັນ ມື້ວານນີ້ຫັ້ນ ຮະ? ຈັບຄົນຄົນໜຶ່ງ ມື້ຊືນສອງ. ໃຜຈັບ? ເຈົ້າບໍ່? ບໍ່ ອັນວ່າເພິ່ນເຂົາເຈົ້າລັກ ອັນຄົນ ເຈົ້າຄົນຂີ້ລັກຫັ້ນແລ້ວ. ມີຄົນຂີ້ລັກຢູ່ບໍ່? ມີແລ້ວ ເຂົາໄລ່ ມີແລ້ວນາຍ ບໍ່ແມ່ນຂະນ້ອຍເວົ້າເປັນດອກ. ເຂົາໄລ່ໃຫ້ບ້ານນ້ອຍພຸ້ນ. ອັນນີ້ອັນລູກນາຍໂຈມນີ້ສ່ຽວເອີຍ ອັນໂຕເຂົາໄລ່ນີ້ສ່ຽວເອີຍ. ບໍ່ຮູ້ດອກ ນາຍໂຈມນາຍເຈມເອງ. ນາຍໂຈມບ້ານນີ້ແຫຼະ ບ້ານນາດົກຂຽນແຫຼະ. ເອີ ບັດມີຊັງ ລັກເງິນຍາຄູ ລັກເງິນຍາຄູນ້ອຍ. ເອງກໍເຫັນ ເອງຊອບ ເຂົາຊອບເອງວ່າບໍ່ເຫັນ ເອງມັນຫາເຫົາໃສ່ຫົວເອງ. ເອີ ເລື່ອງເຂົາ. ເບິ່ງບໍ່ໄດ້ ແລ້ວກໍອັນນັ້ນ ອັນ ໄດ້ບັດເກົ່າທີ່ທ່ານ ລົດທ່ານໃນແຄມບ້ານນີ້ແຫຼະ. ແມ່ນບໍ່? ທ່ານໃນແຄມບ້ານນີ້ແຫຼະ. ມັນຍ່າງມາຈາກພຸ້ນ. ເຂົາທ່ານໃນແຄມບ້ານນີ້ໄດ໋ ໃນແຄມບ້ານດົງມະງຽວປ່ານີ້ໂລດໄດ໋. ມັນໄປຮອດອັນນັ້ນພຸ້ນ ມື້ນັ້ນກໍເຂົາລັດອີໄກ່ກໍຖືວ່າເປັນເບິດທີບໃນກອງຫຼອນຕອນຜູ້ຍ່າງເມືອງນັ້ນ. ເຮືອນຄວາມມັນງາມ ບໍ່ມີຜູ້ຢູ່ດູແລ ມັນບໍ່ເປັນໄດ໋ເນາະ ແມ່ຕູ້ປັນເນາະ. ບໍ່ ມັນແບບມັນກໍມາຢູ່ຍາຍ. ເອີ ມາກໍເຫິງໆ ມັນກໍມາຢູ່ເນາະ ສ່ຽວເນາະ. ມາເລື້ອຍຢູ່ໄດ໋. ເອີ ມາເລື້ອຍຢູ່ຍາຍ. ອັນມື້ນັ້ນກໍເພິ່ນມາກວາດເຮືອນແຄວກແຄວກ ເອົ້າ ໄປ ອັນພໍ່ໃຫຍ່ໄຊເຈົ້າວ່າ ເຮີ້ຍ ວ່າສ່ຽວແກ້ວຈະມາ ໄປແມ່ໄປລັດ ເຕັງບໍ່ໄດ້ນອນດອກສ່ຽວເອີຍ ເຕັງເມືອກວາດເຮືອນຊື່ໆ ລາວວ່າ. ລາວກໍເມືອ ຂະນ້ອຍກໍຄິດຮອດ ແຕ່ໄດ້ບໍ່ ບໍ່ໄດ້ຄິດຮອດ ບໍ່ ບໍ່ໄດ້ ຄິດຮອດກັນເຮັດແນວໃດ? ເຖິງບ່າວຈ້ອຍກໍຄິດຮອດ ບ່າວຈ້ອຍເອີຍ. ອັນນີ້ ຟັງນີ້ ແມ່ຕູ້ແກ້ວກໍຄິດຮອດບ່າວຈ້ອຍຄືກັນ ລາວເວົ້າ. ອັນນີ້ຟັງເຂົາເຈົ້າເວົ້ານະ. ຮະ? ເຖິງບ່າວຈ້ອຍພຸ້ນແຫຼະ ຂະນ້ອຍກໍຍັງຄິດຮອດ ບໍ່ເຫັນວ່າຫັ້ນ ຂະນ້ອຍຍັງຄິດຮອດເດ້. ຄິດຮອດຄືກັນ ຄິດຮອດຄືກັນ. ບໍ່ໄດ້ຮັກຫຼັງຊັງວຽງໃຜ ບ່າວຈ້ອຍເອີຍ ຄິດຮອດສະເໝີ. ຄືກັນ ຄືກັນ ຄືກັນ. ພວກຂະນ້ອຍວ່າ ເຮີ້ຍ ວ່າ ບ່າວຈ້ອຍເພິ່ນຄືບໍ່ມາເນາະເຮີ້ຍ ພວກຂະນ້ອຍຖາມ. ຢູ່ຈັກແລເພິ່ນ ຈັກວ່າເພິ່ນຂຶ້ນທາງເໜືອພຸ້ນກໍບໍ່ຮູ້ ຂະນ້ອຍວ່າ. ແມ່ນ ລາງເທື່ອກໍໄປພຸ້ນ ທ່ຽວໄປທ່ຽວມານັ້ນແຫຼະ ລາງເທື່ອກໍບໍ່ໄດ້ມາແຖວນີ້ ກໍໄປບ່ອນອື່ນຫັ້ນນະ. ມັນຫຼາຍບ່ອນໄປ. ຂະນ້ອຍນັ້ນ ມື້ນີ້ຫັ້ນກິນເຂົ້າກັບເນື້ອໝູ ລູກຮັກເອົາມາໃຫ້ ອັນເພິ່ນໄປຊື້ຊີ້ນໝູ 200,000 ເພິ່ນວ່າ. ອີແມ່ ຊີ້ນໝູວ່າຢູ່ ຊີ້ນໝູກູແຮງຢາກໄດ້ລະເອີຍວ່າ. ບ່າວບອດ ອັນບ່າວບອດ ອັນຢ່າຮ້າຍຂະນ້ອຍເດີ ຂະນ້ອຍອັນຊິບອກວ່າ ໃຫ້ຖ່າຍເອົາລູກຂະນ້ອຍແດ່ ຝາກທາງ. ມີເວລາກ່ອນ. ໄປຖ່າຍເອົາລູກຂະນ້ອຍດີກວ່າ ບ່າວບອດເອີຍ ທຸກແທ້ໆ ອັນເຂົ້າຫາຊິກິນກໍບໍ່ມີ. ໂດຍ ໂດຍ ດຽວມີເວລາກ່ອນເດີ. ໂດຍ. ໃສ ໃສ ນີ້ແຫຼະໃນເຮືອນ ໂອ້ ຄົນບໍ່ໄດ້ຢູ່ເນາະ. ບໍ່ໄດ້ນອນໄດ້. ຮະ ໃສຫວ່າງມີດ ຂ້ອຍເຫັນສຳລາມນັ້ນນະ. ເອົາລົງເບິດແລ້ວເດ້. ເຈົ້າຖອດອອກລະ? ໂດຍ. ເດ້ ເຕັມຢູ່ນີ້. ເອົາໂທລະສັບນີ້. ວ້າວ ເຈົ້າໄວ້ຕາມແບບນີ້ກໍໄດ້ນີ້ ປ້າແກ້ວນີ້ ນີ້. ໂອ້ຍ ກະຢ້ານບັກກະທິງຫັ້ນແຫຼະ. ບໍ່ ໄວ້ທາງຂ້າງ ທາງນັ້ນທາງນີ້. ໄວ້ຫຍັງແມ່? ມີດ ຂ້ອຍຊິເອົາໄວ້ອັນກັບຊູດີເຊວເອົາ. ຮະ ນີ້ລະ ມີແຕ່ວ່າຢູ່ຖ້າຂ້ອຍເດີມື້ອື່ນ. ໂດຍ. ເບິ່ງ ລອງຣີວິວເບິ່ງລອບໆບ້ານກ່ອນ. ບໍ່ຈ້ອຍຣີວິວແລ້ວບໍ່? ຣີວິວຂ້າງນັ້ນຂ້າງນີ້ນະ. ເບິ່ງ ຣີວິວເບິ່ງບ້ານປ້າແກ້ວກ່ອນ. ໂຊເລັມ ປັດໂຕ ຂີ້ເຫຍື້ອເສັ້ນໜຶ່ງກໍບໍ່ເຫັນ. ເບິ່ງແດ່ ຫຍ້າຫາກະປົງ ຫວ່າງລາວບໍ່ຢູ່ອາທິດໜຶ່ງເດ້ນີ້ນະ ພີ່ນ້ອງເອີຍ. ນັ້ນເດ້ ແປນເຮືອນລາວຮະ. ອໍ ໂຕ ອັນນີ້ນ້ຳໄວ້ເຂົ້າຫ້ອງນ້ຳ ຫຼັງບ້ານມີເຄື່ອງປູກຂອງຝັງ ຜັກຫົມໃຫຍ່ ອັນນີ້ຜັກຫົມຍັກ. ປາດໂຕ ລາວບໍ່ອັນນັ້ນ ລາວເອົາໃນມັນໄວ້ປູກບໍ່? ຕົ້ນບັກຫຸ່ງຄວາມມັນມຸກມານ. ເປັນໝາກແລ້ວ ນານໃຫຍ່ເປັນຊ່ຳນີ້ແຕ່ເຫິງແລ້ວເນາະ. ປູກຜັກປູກໝີ່ກໍໄດ້ ເພາະວ່າຮົ້ວລາວມັນຮອບເບິດແລ້ວເນາະ. ງົວເຂົ້າບໍ່ໄດ້ ດ້ານນີ້ກໍໄກ່ເຂົ້າ. ຂອງປູກຂອງຝັງແຖວນີ້ກໍໄດ້. ແມ່ນ. ມັນຕ້ອງ ຈ້ອງ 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 ປູກ. ໂອ້ ຫ້ອງນ້ຳຫ້ອງໃນເນາະ. ແມ່ນ. ໄດ້ມາຢູ່ເຮືອນຢູ່ຊານແລ້ວບາດນີ້ເນາະ. ເອົາ ອັນນັ້ນເດີ ໜໍ່ໄມ້ນີ້ ຂ້ອຍເວົ້າອີ່ຫຼີກະ ໃຫ້ແມ່ຕູ້ແກ້ວນະຕົ້ມຖົງໜຶ່ງ ໃຫ້ແມ່ຕູ້ປັນຖົງໜຶ່ງເດີ ເອົາປັນກັນໂລດ ເອົາປັນຄົນລະຖົງ ແບ່ງກັນ ຜັກສະແງງກໍໄດ້ ຈະຢາກແກງເດ້ຊັ້ນນະເດີ. ເຮັດຜັກສະແງງ ເຈົ້າວ່າບໍ່? ບໍ່ ບໍ່ ບໍ່. ໄປ ພໍໄດ້ກິນ ເກັບມາ. ສະນາງອັນຫໍ່ 5000 ແລ້ວຫ້ອຍຂາຍວ່າ ຄ່ຳໂພດມື້ນີ້ມັນບໍ່ໄດ້ຂາຍ ເມື່ອຍບາດນີ້. ໂອ້ຍ ຮະ ອັນນີ້ ພາກັນກິນນະ ເມື່ອກິນຂະໝັ້ງ 8 ໂມງ ແມ່ລະຊິເອົາໃຫ້ລາວ ວ່າມັນກິນເອົາເງິນຜູ້ດີກໍເບິດ 280,000 ພາກັນກິນຂະໝັ້ງ ເທົ່າໃດກໍເປັນໜີ້ຈະນີ້ນະ ໃຊ້ຊະໂລມມື້ນັ້ນນະ 280,000 ນະເຮີ້ຍເນາະ ເພື່ອນກໍຮູ້ຄືກັນ ໃຊ້ເຖິງຢາກິນຄົບເບິດ ລວມຫັ້ນ 280,000 ໂດຍ ມີແຕ່ວ່າມື້ອື່ນເຊົ້າພຸ້ນແຫຼະ ຂ້ອຍຊິ ໂດຍ ເພິ່ນຊິໃຊ້ໜີ້ໃຫ້ເດີ ຫຼາຍຢູ່ ໂດຍ ກໍເປັນທາງເອື້ອຍຈູລີກັບແມ່ຂອງວາລີຫັ້ນແຫຼະ ເພິ່ນຊິໃຊ້ໜີ້ໃຫ້ ເຈົ້າພັກຜ່ອນນຳເດີ ເຈົ້ານະເຫຼືອງແຮງດຽວນີ້ນະ ສີຈືດເບິດລະເນາະ ແມ່ທຸພັນເນາະ ແດດຫຼາຍ ເມື່ອຍຫຼາຍ ຄືຄົນບໍ່ມີເລືອດນີ້ ນ້ອຍພັດຍັງໜ້າແຂະແດງຄືເກົ່າ ແລ້ວແຂງແດດເນາະ ບໍ່ໄດ້ຢູ່ແຕ່ລະມື້ ໝຸ່ນປ່າໝຸ່ນດົງ ໜ້າກໍຈົນໄຂ້ ຕາກໍໄໝ້ທັນ ເຕັງວ່າໂຕໄປລົກກ້າອັນບັກຕໍ ຂອງໂຕເວົ້າວ່າໂຕໄປລົກກ້າບັກຕໍ ເຂົາບໍ່ໃຫ້ລົກນີ້ ມື້ນີ້ເຂົາບໍ່ໃຫ້ເຮັດ ເຮັດໄດ້ຊັ້ນ ແຕ່ວ່າ ອັນເປັນຕາສ່ຽວຕົວເອງວ່າ ອັນເຂົາເອົາແຕ່ເຕັງຕາສ່ຽວເອີຍ ເຂົາວ່າໂຕເວົ້າ ເຂົາບໍ່ໃຫ້ເຮັດໄດ້ ເຂົາບໍ່ມີເງິນປົວຢາ ແມ່ເຖົ້າເອີຍ ເຂົາວ່າ ຢູ່ກໍຜິດແລ້ວ ບາດນີ້ເຮັດແນວໃດບາດນີ້ ກໍເຫັນແຕ່ໄປຫາໜໍ່ໄມ້ໜໍ່ມັນນັ້ນແລ້ວ ເຂົາບໍ່ໃຫ້ເຮັດວຽກ ບໍ່ໃຫ້ໄດ້ ປຸຍ ນ້ຳປຸຍ ຮະ ນ້ຳປຸຍ ນ້ຳປຸຍ ມັນນ້ຳປຸຍ ນ້ຳປຸຍ ເຂົາຫວ່ານຊິຫາມື້ແລ້ວເຮົາໄປລົກເດ້ ດຳເຂົາກໍບໍ່ໃຫ້ດຳ ເອົາ ບໍ່ໃຫ້ເຮັດໃຫ້ມັນເປື່ອຍ ມັນໄຂ້ ຂ້ອຍເຈັບໄດ້ ບໍ່ໄດ້ແລ້ວ ໂຕວ່າບໍ່ໄດ້ເປັນຫຍັງກໍກ່ຽວວ່າເຊົາແລ້ວວ່າ ບໍ່ໄດ້ເວົ້າຊ່ຳນະ ປານນີ້ຊິເວົ້າຫາເລື່ອງ ຄວາມຈິງຈັ່ງເວົ້ານີ້ ບ່າວລາວມາອີກແລ້ວເນາະ ຜູ້ໃໝ່ເພິ່ນມາຫາກໍມາ ຜູ້ໃໝ່ ຂາຍໜໍ່ໄມ້ ຜູ້ເມືອບ່າວລາວໄປມາ ບໍ່ໄດ້ແນມເບິ່ງຕົວເອງ ຈື່ຢູ່ເດີ ນາງຊິບ່າວລາວຈື່ເນາະ ແນມເບິ່ງບໍ່ໄດ້ ບ່າວລາວໄປແລ້ວ ມີແຕ່ວ່າແນວນັ້ນລະເດີ ໂດຍ ໂດຍ ຂ້ອຍຊິເມືອແລ້ວໄດ໋ ມື້ອື່ນຂ້ອຍຈັ່ງຊິເຂົ້າມາໃໝ່ ໂດຍ ເດີ ເຈ້ ຈຸລີເອີຍ ອັນແມ່ກຸມມາລີ ຂໍຂອບພະຄຸນຫຼາຍໆເດີ ທີ່ເບິ່ງທີ່ແຍງຜູ້ຂ້າ ຂໍໃຫ້ທ່ານຈົ່ງມີຄວາມສຸກຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ໝັ້ນໃຫ້ຍືນ ໃຫ້ໝັ້ນໃຫ້ຍືນເດີ ສາທຸ ສາທຸ ພັກຜ່ອນນຳເດີບາດນີ້ເດີ ຂ້ອຍກໍຊິ ໂດຍ ໂດຍ ຄອຍເບິ່ງໄປ ຄັນສົມມຸດ ໂດຍ ເຫັນເຈົ້າເຮັດວຽກໜັກຫຼາຍກໍຕຸນໄດ້ເນາະ ແມ່ຕູ້ປັນ ຄົນເຖົ້າລະ ບໍ່ມີເລືອດມີຢາງລະ ຈົນ ເປັນຕຸ້ຍໄດ້ໄຂ້ໄດ້ເປັນບວມ ເອົາ ກັບກ່ອນເດີບາດນີ້ແມ່ຕູ້ເດີ ຢູ່ດີມີແຮງ ສະບາຍດີ ຢູ່ດີມີແຮງເດີ ສະບາຍດີ ພີ່ນ້ອງເອີຍ ສະບາຍດີເດີ ໂອ້ ອະນາໄມເດີນ ອັນແພດໝໍທີ່ວ່າເຈົ້ານຳມາເຂົ້າປາແກ້ວນະ ເຮືອນເພິ່ນຢູ່ບ່ອນໃດເກາະ? ເຮືອນເພິ່ນທາງໃນບ້ານ ໃນບ້ານບໍ? ໃນບ້ານ ຢູ່ໃນບ້ານພຸ້ນ? ແມ່ນ ໂອ້ ເພາະວ່າຊິໄປໃຊ້ໜີ້ໃຫ້ປ້າແກ້ວຫັ້ນນະ ເຈົ້າຢ່າໄປສ້າງເຮັດເດີບາດນີ້ ສ້າງຮັບໜີ້ແທນຜູ້ອື່ນ ຄະລຳ ຢ່າເວົ້າແນວນັ້ນເດີ ເຮັດໄດ້ສ້າງ ພັດແພດພັດຖາມຂ້ອຍເນາະ ຂ້ອຍກໍເປັນຄົນໂທຫາຫັ້ນນະ ແລ້ວເພິ່ນກໍຕ້ອງຖາມຂ້ອຍແມ່ນບໍ່ ຄັນແບບວ່າບໍ່ໄກປານໃດ ໃຫ້ສາວເທືອງເອົາໄປໃຫ້ກໍໄດ້ ເຮົາບໍ່ຈັກເຮືອນໄດ້ບໍ່ແບບນະ ກໍຊິເປັນຫຍັງ ເນາະ ໂດຍ ຄັນເຈົ້າເອົາຍ່າງໄປໃຫ້ ມັນ ຄັນວ່າເຈົ້າຮູ້ຈັກເຮືອນເພິ່ນນະ ໂດຍ ດຽວເອົາໄປໃຫ້ກໍໄດ້ ຮູ້ບໍ່ເທົ່າໃດ? 280,000 ມື້ອື່ນຂ້ອຍເອົາເງິນມາກ່ອນເດີ ໂດຍ ໂອເຄ ຂອບໃຈເດີສາວເທືອງ ຂ້ອຍຊິກັບກ່ອນ ກັບກ່ອນ ໂອ້ ລູກໆໄປໃສເບິດ ຄືບໍ່ເຫັນນັ້ນນີ້ ໃຫ້ນ້ອງກະແຕນະ ເຮັດເຫງົາຂີ້ຍາງແທ້ນີ້ ໃສລະ ຮະ ຄືໃສ່ມ້ອຍຢູ່ເຮືອນນ້ອງແຕມື້ນີ້ ຜົວກໍຢູ່ກັບຜົວຫັ້ນນະ. ອັນເດ ນ້ອງກະແຕຈັກໄປໃສ ຢູ່ໃນບໍ່ ຫຼືໄປທາງໃດ? ເປັນຫຍັງດຽວນີ້? ເປັນໄຂ້. ເອີ ໃຫ້ເມືອກ່ອນເດີ. ນັ້ນແຫຼະ ນ້ອງແຕ ພີ່ນ້ອງເອີຍ ເຂົ້າມາທັກທາຍເພິ່ນ ມາສົ່ງແກ້ວ ສົງໄສງອກກັນແລ້ວນີ້. ໄປ ໄປ ເມືອ ບໍ່ຈ່ອຍ. ເອົາ ອ້າວ ເພິ່ນມາແຕ່ໃສບາດນີ້? ມາແຕ່ດຳນາ ມາແຕ່ດຳນາ. ໂດຍ ມື້ເທົ່າໃດໄປມານີ້? ໄປດຳໄດ້ແຕ່ເຄິ່ງມື້. ເອົາ ໂດຍ ໂດຍ ໂດຍ. ເອົາ ໂອເຄເດີ ບາດນີ້ພີ່ນ້ອງກັບກ່ອນ ຢູ່ດີມີແຮງເບິດທຸກຄົນ ມື້ອື່ນຊິເຂົ້າມາໃໝ່.